ໜ້າທີ່ໄທບຸກຈັບສອງຜົວເມຍຄົນລາວຂາຍຢາເສບຕິດຄໍລາເຈນສຳລັບສາຍຕີ. ວັນທີ 6 ມີນາ 2026 ສຳນັກຂ່າວ CIA ຂອງເຈົ້າໜ້າທີ່ຕຳຫຼວດໄທລາຍງານວ່າ ເຈົ້າໜ້າທີ່ຕຳຫຼວດກອງກຳກັບການສະຫວັດດີພາບເດັກ ແລະ ສະຕີ ໄດ້ເຂົ້າຈັບກຸມສອງຜົວເມຍຊາວລາວ ຢູ່ທີ່ຫ້ອງເຊົ່າແຖວເຂດລາມອິນທາ ກຸງເທບມະຫານະຄອນ ພາຍຫຼັງໄດ້ຮັບການແຈ້ງຂໍ້ມູນຈາກສາຍລັບ. ຈາກຜົນການກວດຄົ້ນ, ເຈົ້າໜ້າທີ່ພົບເຫັນຂອງກາງຢາເສບຕິດຊະນິດຜົງຄໍລາເຈນຈຳນວນ 50 ຊອງ, ນ້ຳໜັກລວມປະມານ 5.6 ກິໂລກຣາມ. ຢາເສບຕິດດັ່ງກ່າວໄດ້ຖືກບັນຈຸໄວ້ໃນຊອງຜະລິດຕະພັນອາຫານເສີມ ແລະ ກາເຟ, ແພັກໃສ່ກ່ອງ, ກຽມຈະສົ່ງກະຈາຍຜ່ານລະບົບຂົນສົ່ງອອນລາຍ ໄປຍັງກຸ່ມເປົ້າໝາຍທີ່ເປັນເດັກນ້ອຍ ແລະ ເຍົາວະຊົນ. ນອກຈາກພົບວ່າມີຄອບຄອງຢາເສບຕິດແລ້ວ, ຈາກການກວດສອບເພີ່ມເຕີມ, ພົບວ່າຜູ້ຕ້ອງຫາທັງສອງຄົນພັກເຊົາຢູ່ໃນປະເທດໄທເກີນກຳນົດອະນຸຍາດອີກ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຜູ້ຕ້ອງຫາທັງສອງ ພ້ອມຂອງກາງທັງໝົດ ສົ່ງໃຫ້ພາກສ່ວນທີ່ກ່ຽວຂ້ອງ ເພື່ອດຳເນີນຄະດີຕາມລະບຽບກົດໝາຍ ແລະ ຈະເລັ່ງສືບສວນຂະຫຍາຍຜົນ ເພື່ອຊອກຫາຜູ້ຮ່ວມຂະບວນການມາລົງໂທດຕໍ່ໄປ.